ສະຫວັດດີຄັບທ່ານຜູ້ຊົມ ຊ່ອງບ່າວທອງປາກເຊ Channel ພີ່ນ້ອງ. ຕອນນີ້ບ່າວທອງກະມາຢູ່ສວນເບັນຈາກິຕິເນາະພີ່ນ້ອງ, ຊິພາທ່ານຜູ້ຊົມເຂົ້າໄປຊົມເບິ່ງສະກາຍວອກຢູ່ບົນສະນ້ຳເນາະທຸກຄົນ. ເບິ່ງຕິນີ້ພີ່ນ້ອງ, ດ້ານຫຼັງບ່າວທອງນີ້ ໂອ້ໂຫ ສຸດຍອດອີ່ຫຼີພີ່ນ້ອງ. ເບິ່ງຕຶກມີແຕ່ສວຍໆງາມໆ ມີແຕ່ຕຶກສູງໆເນາະພີ່ນ້ອງ. ໄປພີ່ນ້ອງ, ດຽວບ່າວທອງກໍຊິຂັບກ້ອງໃຫ້ທ່ານຜູ້ຊົມເບິ່ງນຳບ່າວທອງກັນແລ້ວກັນເນາະທຸກຄົນ. ນີ້ບັນຍາກາດຍາມແລງໆ ກໍຊິປະມານນີ້ເນາະທຸກຄົນ. ໂອ້ໂຫ ນັກທ່ອງທ່ຽວກໍເລີ່ມຊິຫຼັ່ງໄຫຼກັນມາແລ້ວທຸກຄົນ. ເບິ່ງພີ່ນ້ອງເອີຍ, ໂອ້ຍ ບ່າວທອງໄດ້ມາເຫັນ ໄດ້ມາຊົມ ຊື່ນອົກຊື່ນໃຈເນາະພີ່ນ້ອງ. ນີ້ ອັນນີ້ຄືສະກາຍວອກ ເວົ້າງ່າຍໆຊະ ສະກາຍວອກບົນສະ ບົນບໍ່ນ້ຳ ຫຼືວ່າໜອງນ້ຳນັ້ນເອງເນາະພີ່ນ້ອງ. ນີ້ ອັນນີ້ເປັນນ້ຳນະນີ້ພີ່ນ້ອງ, ເປັນນ້ຳນະນີ້. ເຂົາເຈົ້າເຮັດ ເບິ່ງເຂົາເຈົ້າເຮັດນີ້ ເຂົາເຈົ້າເຮັດໄດ້ຈັ່ງໃດນະພີ່ນ້ອງ. ນີ້ເບິ່ງເອົາ ໂອ້ ຢ່າງສວຍຢ່າງງາມເລີຍ. ອັນນີ້ຢູ່ບົນນ້ຳນະພີ່ນ້ອງ, ຢູ່ບົນສະ. ເບິ່ງຕິ ເຂົາເຈົ້າຫຍັງເຮັດນີ້. ໝ່ອງນີ້ຄືຊິແມ່ນໝ່ອງເຂົາເຈົ້າເອົາຫໍ່ລົງ ຫຼືອີ່ຫຍັງນີ້ສັກຢ່າງນີ້ພີ່ນ້ອງ. ປາໂທ້ ຈັ່ງຊີ້ກໍຍັງເຮັດໄດ້ເນາະທຸກຄົນ. ໂອ້ໂຫ ຄວາມສວຍ ຄວາມງາມ ຄວາມອະລັງການນະທຸກຄົນ. ໂອ້ໂທ້ ພຸ້ນ ສ່ວນຕຶກຕົວນັ້ນນະພີ່ນ້ອງ, ສ່ວນດ້ານນັ້ນກໍຊິມີງານນະພີ່ນ້ອງ, ມີງານອີ່ຫຍັງສັກຢ່າງເລີຍພີ່ນ້ອງ. ແຕ່ວ່າກໍຢູ່ສວນເບັນຈາກິຕິຄືກັນ, ແຕ່ວ່າກວ້າງໃຫຍ່ໄພສານເນາະພີ່ນ້ອງ, ມີແຕ່ປ່າ ເປັນສວນປ່ານະ ສວນສາທາລະນະພີ່ນ້ອງ. ໂອ້ໂຫ ເບິ່ງເອົານີ້ທຸກຄົນ, ເບິ່ງເຂົາເຈົ້າເຮັດ ເບິ່ງເຂົາເຈົ້າສ້າງ ເບິ່ງເຂົາເຈົ້າພັດທະນານະທຸກຄົນ. ອັນນີ້ຢູ່ກາງສະນະ ເຂົາເຈົ້າຍັງເຮັດຂຶ້ນໄດ້ນະທຸກຄົນ. ໂອ້ໂຫ ສິ່ງທີ່ບ່າວທອງສະອອນກໍຄືຕຶກນີ້ພີ່ນ້ອງເອີຍ, ທຳໄມມັນງາມແຮງອີ່ຫຼີພີ່ນ້ອງ. ທັງງາມທັງສູງ ໂອ້ໂຫ ບ່າວທອງກໍດີໃຈຫຼາຍທີ່ໄດ້ມາທ່ຽວ ມາສຳຜັດເນາະ ມາເຫັນສິ່ງທີ່ສວຍ ສິ່ງທີ່ງາມ ສິ່ງທີ່ແປກໃໝ່ນະທຸກຄົນ. ມີແຕ່ຕຶກໃຫຍ່ຕຶກສູງ. ດີໃຈຫຼາຍທີ່ບ່າວທອງໄດ້ມາທ່ຽວ ໄດ້ມາຊົມ ແລ້ວກໍໄດ້ມາເຫັນປະເທດທີ່ພັດທະນາ ປະເທດທີ່ຈະເລີນເນາະທຸກຄົນ. ເບິ່ງຕິນີ້ ໂອ້ໂທ້ ຕຶກ ບ່າວທອງຄິດວ່າເອງໄປຢູ່ປະເທດດູໄບນະ. ອັນນີ້ບໍ່ແມ່ນດູໄບເດີ ອັນນີ້ຄືປະເທດໄທນະພີ່ນ້ອງ, ປະເທດໄທ. ນີ້ຄືເມືອງໄທ ນີ້ຄືໄທແລນນະທຸກຄົນ. ອໍ ໂທ້ ເບິ່ງເອົາ ນີ້ ມັນກໍຊິມີຫຼາຍສິ່ງຫຼາຍຢ່າງນະທຸກຄົນ ທີ່ເຂົາເຈົ້າຫາເງິນນະ ຫາເງິນເຂົ້າກະເປົາ ຫາເງິນເຂົ້າປະເທດນະທຸກຄົນ. ເບິ່ງເອົານີ້ ຈະມີເຮືອເປັດ ເຮືອກາຕູນ ເຮືອຫຍັງ ກະຕ່າຍ ຫຍັງ ມີຫຼາຍຢ່າງຫຼາຍແນວນະທຸກຄົນ. ນີ້ ໃຫ້ນັກທ່ອງທ່ຽວເຂົາມາເຊົ່າ ມາທ່ຽວ ມາຊົມນະທຸກຄົນ. ນີ້ເບິ່ງເອົາ ປາໂທ້ ແຕ່ລະມື້ນະ ແຕ່ລະມື້ ແຕ່ລະວັນ ແຕ່ລະນາທີນະທຸກຄົນ ສ່ຳຊິເອົາເງິນ. ນີ້ແຫຼະພີ່ນ້ອງເອີຍ ຄົນທີ່ເວົ້າແລ້ວລະເຮັດ ເວົ້າແລ້ວລະທຳນະທຸກຄົນ. ມີແຕ່ໄດ້ກັບໄດ້ນະ ເງິນ ເງິນສ່ຳຊິເອົາແຕ່ລະມື້ ເງິນນີ້ຫຼັ່ງໄຫຼເຂົ້າມາປະເທດຕະຫຼອດເດ້ພີ່ນ້ອງ ບໍ່ຂາດສາຍ. ໂອ້ຍ ແຕ່ລະມື້ ເງິນຊິເອົາໄປໄວ້ໃສທຸກຄົນ. ເບິ່ງຕິ ຢູ່ບ່ອນໃດກໍມີແຕ່ລາຍໄດ້ນະທຸກຄົນ ມີແຕ່ລາຍໄດ້ ມີແຕ່ລາຍຮັບ. ຄົນເຂົ້າຄົນອອກເຕັມແຕ່ລະມື້ ບໍ່ຊິວ່າລົດເມ ບໍ່ຊິວ່າລົດໄຟຟ້າ ບໍ່ຊິວ່າລົດໄຟໃຕ້ດິນ ໂອ້ ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ. ບໍ່ຊິວ່າສວນສາທາລະນະ ຫຼືວ່າ ນີ້ແຫຼະ ຄືຈັ່ງຊີ້ແຫຼະທຸກຄົນ. ນີ້ ເຫັນບໍ່ ນີ້ ໄອ້ໂຕນີ້ນີ້ ປັ່ນເຮືອເປັດ ຫຼິ້ນນ້ຳ ຊົມບັນຍາກາດ ຕາກລົມຊົມວິວເນາະພີ່ນ້ອງ. ໂອ້ໂຫ ນີ້ແຫຼະພີ່ນ້ອງເອີຍ ພຸ້ນ ເບິ່ງຕິທຸກຄົນ. ປາໂທ້ ຕຶກ ສຸດຍອດອີ່ຫຼີຕຶກ ງາມແຮງພີ່ນ້ອງ. ແຕ່ວ່າເດີ່ນໂຕນີ້ນະ ບ່າວທອງງຶດແຮງ ເຂົາເຈົ້າເຮັດໄດ້ຈັ່ງໃດ ອັນນີ້ຢູ່ກາງນ້ຳນະພີ່ນ້ອງທຸກຄົນ ກາງນ້ຳຢູ່ກາງສະ ເຂົາເຈົ້າຍັງເຮັດຂຶ້ນໄດ້ ເຂົາເຈົ້າຍັງສ້າງມາ ພັດທະນາຂຶ້ນມາ ເຮັດໄດ້ຈັ່ງຊີ້ນີ້ພີ່ນ້ອງ. ມັນເປັນວົງກົມນະພີ່ນ້ອງ ເປັນວົງກົມໝົດ ແບບມ່ວນໂລດນະ ເຂົາເຈົ້າເຮັດງາມຄັກອີ່ຫຼີທຸກຄົນ ສວຍງາມ ອະລັງການ. ນີ້ ບ່າວທອງກໍຊິຍ່າງເລາະໆລອບໆໃຫ້ທຸກຄົນເບິ່ງນຳບ່າວທອງເດີພີ່ນ້ອງ. ໂອ້ໂຫ ນີ້ ປາດໂທ້ ໄອ້ເດີ່ນໂຕນີ້ນີ້ກວ້າງໃຫຍ່ໄພສານນະທຸກຄົນ. ເອົາຫໍ ຫຼືວ່າເອົາເຄື່ອງບິນລົງໄດ້ເດ້ໝ່ອງນີ້ທຸກຄົນເດ້ ຄວາມມັນໃຫຍ່ນະ ໃຫຍ່ແຮງອີ່ຫຼີ. ບ່າວທອງກໍຍັງງຶດເຂົາເຈົ້າເຮັດໄດ້ຈັ່ງໃດເນາະທຸກຄົນ. ປາດໂທ້ ສຸດຍອດ ວ້າວ ໂອ້ໂຫ ພີ່ນ້ອງເອີຍ ຄວາມອະລັງການ ສຸດຍອດ ຫຼູຫຼາມາກໆເລີຍທຸກຄົນ. ດຽວບ່າວທອງຊິໝູນລອບໆໃຫ້ທຸກຄົນເບິ່ງນະທຸກຄົນ. ບ່າວທອງມາຮອດນີ້ນະ ເຖິງວ່າຊິເຮັດວຽກເຮັດງານແບບໜັກ ແບບເມື່ອຍ ແບບເມື່ອຍລ້ານະທຸກຄົນ ມາຊົມບັນຍາກາດ ແລ້ວກໍເຫັນສິ່ງຕ່າງໆ ແບບຄວາມສວຍງາມ ຄວາມອະລັງການ ມັນກໍຫາຍເມື່ອຍພີ່ນ້ອງ. ໂອ້ໂຫ ເພາະວ່າເຮົາມາຈຸດນີ້ນີ້ ຊິມີຫຼາຍສິ່ງຫຼາຍຢ່າງໃຫ້ເຮົາຜ່ອນຄາຍນະທຸກຄົນ. ກໍຊິເຫັນນັກທ່ອງທ່ຽວ ແລ້ວກໍຊິເຫັນແບບປ່າໄມ້ແບບທຳມະຊາດສວຍງາມແບບສົດຊື່ນ ເຂົ້າໄປຂ້າງໃນນະພີ່ນ້ອງ ສົດຊື່ນອີ່ຫຼີ. ເບິ່ງຕິນີ້ ຢູ່ໃນກຸງເທບນະ ຢູ່ໃນໃຈກາງເມືອງນະພີ່ນ້ອງ ຍັງມີສວນໄມ້ສວນປ່ານະທຸກຄົນ ແບບເໝືອນກັບຢູ່ພູເຂົາຢູ່ປ່າອີ່ຫຼີນະທຸກຄົນ ສຸດຍອດ. ແລ້ວກໍມາດ້ານນີ້ກໍຊິເປັນສະນ້ຳ ກໍຊິເປັນສະກາຍວອກ ໝ່ອງສະນ້ຳນະທຸກຄົນ. ນີ້ ເບິ່ງເອົານີ້ ອັນນີ້ເປັນນ້ຳນະ ເຂົາເຈົ້າເຮັດນີ້ ໂອ້ຍ ພຸ້ນ ເປັນວົງກົມໝົນຢູ່ກາງນ້ຳເລີຍທຸກຄົນ. ພຸ້ນ ພຸ້ນ ລອບໆນີ້ກໍຊິເປັນຕຶກແບບໃຫຍ່ໆສູງໆທັງນັ້ນນະທຸກຄົນ ສວຍງາມອະລັງການ ວ້າວ ສຸດຍອດອີ່ຫຼີເມືອງໄທ. ນີ້ຄືປະເທດໄທ ນີ້ຄືເມືອງໄທ ນີ້ຄືໄທແລນ. ໂອ້ໂຫ ສຸດຍອດພີ່ນ້ອງ Amazing Thailand. ວ້າວ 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 ທຸກຄົນ ເຫັນແລ້ວກໍອຶ້ງ ເຫັນແລ້ວກໍສຸດຍອດພີ່ນ້ອງເອີຍ. ພຸ້ນ ນັກທ່ອງທ່ຽວກໍເລີ່ມຫຼັ່ງມາໄຫຼມານະທຸກຄົນ. ປາດໂທ້ ພີ່ນ້ອງ ອອນຊອນເດ້ ອອນຊອນຫຼາຍ. ນີ້ ເພາະວ່າບ່າວທອງບໍ່ໄດ້ມາດົນເຕີບເນາະພີ່ນ້ອງ. ມື້ນີ້ກະໄດ້ມາຣີວິວມາອັບເດດເບິ່ງນີ້ ສິ່ງທີ່ເຂົາເຈົ້າເຮັດນະ ໂອ້ ຄິດຈັ່ງໃດ ອອກແບບຈັ່ງຊີ້ນີ້ສຸດຍອດເລີຍ. ວິສະວະກອນ ຖືວ່າເກັ່ງສຸດຍອດພີ່ນ້ອງເອີຍ. ຄິດໄດ້ຈັ່ງໃດ ຢູ່ກາງສະ ຢູ່ກາງນ້ຳ ກະເຮັດເປັນທີ່ໝ່ອງເຂົ້າມາທ່ຽວຊົມວິວ ຊົມບັນຍາກາດເນາະທຸກຄົນ. ປາດໂທ້ ເຮັດໄດ້ຈັ່ງໃດ ຄິດໄດ້ຈັ່ງໃດເນາະທຸກຄົນ. ນີ້ເບິ່ງລອບໆ ນີ້ ລອບໆສະທຸກຄົນ ປູກຕົ້ນໄມ້ເຕັມ ມີແຕ່ຕົ້ນໄມ້ງາມໆ. ເບິ່ງເຕ ນັກທ່ອງທ່ຽວກໍຫຼາຍໆ ຍາມແລງໆເນາະທຸກຄົນ. ພຸ້ນ ປາດໂທ້ ສຸດຍອດອີ່ຫຼີທຸກຄົນ ສຸດຍອດອີ່ຫຼີ. ວ້າວ ໂອ້ຍ ພີ່ນ້ອງ ສຸດຍອດອີ່ຫຼີ ສຸດຍອດແຮງ ສຸດຍອດຫຼາຍພີ່ນ້ອງ. ຖືວ່າຊື່ນອົກຊື່ນໃຈ ອີ່ມອົກອີ່ມໃຈເນາະພີ່ນ້ອງ ທີ່ໄດ້ມາເຫັນ ໄດ້ມາສຳຜັດຈຸດນີ້ນະທຸກຄົນ. ຖ້າບໍ່ມາກໍບໍ່ໄດ້ເຫັນອີ່ຫຼີນະທຸກຄົນ. ມັນຕ້ອງໄດ້ມາ ຕ້ອງ ເພາະວ່າບ່າວທອງກະມາເປັນຄັ້ງທີສາມແລ້ວທຸກຄົນ. ມາຍາມໃດກໍ ໂອ້ໂຫ ແບບຕື່ນຕາຕື່ນໃຈອີ່ຫຼີພີ່ນ້ອງ. ສຸດຍອດ Amazing Thailand ທຸກຄົນ. ນີ້ຄືເມືອງໄທ ນີ້ຄືປະເທດໄທເດີທຸກຄົນ. ສຸດຍອດອີ່ຫຼີ. ວ້າວ ວ້າວ ວ້າວ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ນະ ບ່າວທອງກໍຊິລາທ່ານຜູ້ຊົມພຽງເທົ່ານີ້ແຫຼະເນາະພີ່ນ້ອງ. ຖ້າມັກກໍຝາກກົດ Subscribe ກົດໄລ ກົດຕິດຕາມ. ສິ່ງທີ່ສຳຄັນເນາະ ບໍ່ກົດຂ້າມໂຄສະນາ ເພື່ອເປັນກຳລັງແຮງໃຈໃຫ້ບ່າວທອງແດ່ເດີທຸກຄົນ. ສຳລັບຄລິບນີ້ກໍຊິລາທ່ານຜູ້ຊົມພຽງເທົ່ານີ້ ດຽວພົບກັນໃໝ່ຄລິບໜ້າ. ສະຫວັດດີຄັບ.